ມີເຂົ້າ. ຖົງເທົ່າໃດຫາສາວ? ຖົງ 10,000. ເຫຼືອຈັກຖົງ? ເງິນແມ່ນພຸ້ນວ່າ. ມາແຕ່ໃສຫາ? ມາແຕ່ຄ້າຍແຕ່ບ້ານໃດ? ມາແຕ່ບ້ານ. ບໍ່ຄົບດອກ ບໍ່ຄົບດອກ. ພີ້ມານັ່ງພີ້ ມາອັນນີ້ຊ່ອຍແດ່ ມາເຮັດຫຍັງໂບ່ງຊ່ອຍແດ່. ເມືອເລີຍບໍ່? ໂອເຄ ບໍ່ທອນກະຢ່າ. ຂອບໃຈເດີ ຂອບໃຈ ຂອບໃຈ. ມາຊ້ຳຢູ່ນີ້ເລີຍລາວກະ ຊຶບ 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 ຊຶບ. ຜູ້ນ້ອຍໆນີ້ ກັບນ້ອງແຕງຈິງຫັ້ນ ເພິ່ນກິນທົ່ວພຽບ ພວບພຽບເລີຍ ແປັບດຽວກິນເບິດ. ຍອມໃຈ. ນີ້ບໍ່ໄດ້ເຮັດຫຍັງຢູ່ໃສບໍ່ເຈົ້າກະດຽວນີ້? ມີແຕ່ເຮັດອັນນີ້ບໍ່? ເຮັດອັນນີ້ ເຮັດອັນນີ້ແລ້ວກະຢາ ຢາ ແລ້ວກະວ່າຊິໄປທາງສວນກ້ວຍອີກ. ສວນ ໄປຢູ່ໃສສວນກ້ວຍເຈົ້ານະ? ນີ້ເດ້ ຕິດກັບສວນມັນ. ອັນນີ້ຄືເຫັນແບບນີ້ ບາງຄົນວ່ານ້ອງເພິ່ນຄືນັ້ນໂນ່ນນີ້ ແຕ່ ຕົວນັ້ນບໍ່? ໂດຍ ຄືເພິ່ນຫາກະອາບນ້ຳແລ້ວເດ້ນີ້ ພີ່ນ້ອງ ຫາກະອາບນ້ຳຢາກີ້ນີ້. ຕະກີ້ກະມອມແມມທຶກແລ້ວ ພາກັນເຮັດອັນນີ້. ເຮີ້ຍ ມັນຄືມີແບບນີ້ຫວາ? ໄຂ່ຄືຄົນລະສີນີ້ ໄຂ່ປິດສະໜາ. ຫ້ວຍ ຫ້ວຍ ນີ້ ອັນນີ້ກະ ອ້າວ ໄຂ່ປອມ. ເວົ້າໄປ ອ້າວ ໄຂ່ປອມແລ້ວນີ້. ດຽວ ເອົາໄຂ່ປອມໃສ່ ເຂົາແທ້. ເວົ້າ ໂອ້ຍ ມັນໄຂ່ຫັ້ນແຫຼະ ແຕ່ວ່າມັນຄົນລະສີ ສີມັນຊື່ໆ. ພີ່ນ້ອງເອີຍ ຂໍໃຫ້ສອງແຜງເດີ. ໂດຍ ເອົາໄວ້ສູ່ ປັນກັນນີ້ແຫຼະ ລູກຫຼານນ້ອງແຕງຈິງ ນ້ອງຫຍັງກິນນຳມາ ນັ້ນກະຮ້ອງປັນກັນແບ່ງກັນເດີ. ໂດຍ. ຝົນມາເລີຍ ໂອ້ ຄຶ້ມໆມາເລີຍ ຝົນຕົກເດ້ພີ່ນ້ອງເດີ ຢູ່ບ້ານນ້ອງໆເພິ່ນ. ໂອ້ ຜົມກຳລັງພາກັນ ອູ້ ຂ້ອຍຢຽບໄດ້ບໍ່? ໄດ້ຢູ່ເນາະ. ໂອ້ ມັນຖືກດິນກ້ຽງດິນໄປຊີ້ເລີຍອັນນີ້. ໂອ້ ໄປຈະຂູດແນວໃດກໍຂູດນະ ເບິ່ງຊົງ. ພີ່ນ້ອງເອີຍ ກຳລັງພາກັນຂູດຢາງໂບ້ງຢູ່ ຫຼາຍອີ່ຫຼີຫຼໍ. ປາດໂທ້ ເບິ່ງມື້ນັ້ນຄືກອງນີ້ໜ້ອຍໜຶ່ງ ເພິ່ນເອົາມາໃສ່ອີກບໍ ຫຼືຈັ່ງໃດ? ເອີຍ ເບິ່ງນ້ອງກອງເຮົາກ່ອນ. ເອົາອີກແລ້ວ ກອດແຄດ ກອດແຄດອີກແລ້ວ. ຮະ ອັນ ເອື້ອຍ ກິນບໍ່ຂະໜົມນີ້? ອ່ະ ຈະແບ່ງໃຫ້ລາວນີ້ ແກະໃຫ້ລາວນີ້. ອັນນີ້ບໍ່ໄດ້ ຮະ ນ້ອງລຽງບໍ່ກິນແລ້ວ ນ້ອງລຽງ. ກິນບໍ່ຢອກ ກິນ. ມັນຍາກນຳອັນນີ້ເນາະແຫຼະເນາະ ມັນຍາກນຳຕາມັນນີ້. ແບບນີ້ງ່າຍ ບໍ່ມີບັນຫາ. ໂດຍ ໂດຍ ຄັນຫຼອນໆຊິງ່າຍຢູ່. ໂອ້ ຕາຍໆ ຈັກມື້ແລ້ວເຮົາຂູດມານີ້? ສາມ. ຕັ້ງແຕ່ອ້າຍຖ່າຍຄລິບແຕ່ມື້ນັ້ນເນາະ. ສອງມື້ນີ້ ສອງມື້ນີ້ບໍ່? ສອງມື້ນີ້ລົງມື. ເຮັດຫຼາຍຄົນ ບໍ່ໄດ້ແມ່ນນ້ອຍໆ. ຜູ້ໃດຊະນີ້ ຄືບໍ່ເຄີຍເຫັນລາວ? ແມ່ເຖົ້າ ແມ່ເຖົ້າ. ເອື້ອຍເຈົ້າບໍ? ບໍ່ແມ່ນ. ນ້າສາວ. ອໍ ນ້ອງຂອງແມ່ ນ້ອງຂອງພໍ່ ນ້ອງຂອງພໍ່. ມາ ເຮົາເອົາຂະໜົມ ເອົາຂະໜົມມາຝາກທາງ ພັກກ່ອນແມ່ ກິນນົມກ່ອນ ກິນນົມກ່ອນ. ໂດຍ ໂດຍ ພັກກ່ອນ ພັກກິນກ່ອນ. ຢູ່ຜູ້ດຽວເຈົ້າບໍ? ນ້ອງຂອງພໍ່ ລູກສາວໄປຮັບຈ້າງເຂົາ ໄປຮັບຈ້າງຂາຍເຄື່ອງ ໄປຮັບຈ້າງຂາຍເຄື່ອງ. ຢູ່ໃສຫັ້ນນະ? ຢູ່ ເຊໂປນ ຢູ່ເຊໂປນພຸ້ນ. ໂດຍ ໂດຍ ກິນໂລດເດີ ກິນໂລດເດີ ຕາມສະບາຍໂລດເດີ. ນ້ອງລ້ຽງ ໜຶ່ງ ບໍ່ກິນບໍ? ບໍ່ ຢອກຊື່ໆ. ອີ່ມແລ້ວບໍ? ຢ່າຊະ ບໍ່ກິນໄດ້ ຄື ສອງຄົນຫັ້ນກິນເນາະ. ໃຈດີກັບນ້ອງແຕງ ນັ້ນ ນ້ອງແຕງໄທແຕງຈິງ ໃຫ້ເພິ່ນກິນເກັ່ງພຸ້ນນະ ມາກິນຂະໜົມ. ບໍ່ ກິນໂລດແມ່ ກິນໂລດ. ແຊບໆ. ເອົາ ພີ່ນ້ອງມາທັກທາຍ ຄຸຍກັບນ້ອງໆເພິ່ນກ່ອນ ກ່ອນຊິເດີນທາງກັບບ້ານ. ບ່າວລີກະຕອນແລງໆຊິກັບແລ້ວ ກັບບ້ານກ່ອນເນາະ ກັບເມືອບ້ານເມືອຊ່ອງກ່ອນ ບາດນີ້ກໍໄດ້. ໄປໜີບໄມເຈົ້ານີ້ ຮ້າຍແທ້ ໄມກະ ໝາກລະເບີດ. ໝາກລະເບີດ. ເອີ ມັນຍາກນຳຕາເພິ່ນນີ້ ອັນນີ້ ບັດ ສຽງໃຫ້ ສຽງໃຫ້ໝົດຕາງໃນ. ແລ້ວຖາມວ່າໃສ່ນັ້ນເປັນຫຍັງ ແຕ່ວ່າ ໃຫ້ສຽງມັນດັງ ສຽງມັນອອກຢູ່ໂທລະສັບມັນດັງ. ເອີ ໂອເຄ ມັນກໍ ມັນບໍ່ໄດ້ດັງ. ໂອເຄ ເໝາະກັບຄົນເວົ້າຄ່ອຍໆ ຄົນເວົ້າດັງໆຄືເຮົານີ້ໄດ້ຢູ່ ຄົນສຽງດັງຄືເຮົານີ້ ບໍ່ໃສ່ໄມກໍໄດ້. ສ່ວນຫຼາຍຜູ້ສາວເພິ່ນເວົ້າຄ່ອຍ ເພິ່ນບໍ່ຄ່ອຍໄດ້ຍິນດອກ. ເຈົ້າກໍບໍ່ມາ ເຈົ້າບໍ່ມາກິນຂະໜົມບໍ່ລະ? ອີ່ມແລ້ວ. ແຕ່ເກົ່າມາກິນຢູ່ບໍ່? ກິນ. ເຈົ້າຊິເມືອແລ້ວບໍ່? ເອີ ເອົາໄປອີກ ເອົາ ມັນຫຼາຍຢູ່. ເອົາແມ່ ໃຜຢູ່ເຮືອນເຈົ້ານະ? ເອີ ເອົາມາກິນອີກ. ໂອ້ ໃສ່ພົກເສື້ອແລ້ວບັດນີ້. ໂອເຄ ເອີ ໂດຍ ມາຊ່ອຍກັນອັນນີ້ເນາະ. ເອົາພື້ນ. ເອີ ມາເຮັດເອົາພື້ນ. ຜູ້ໃດເຮັດໄວຈະໄດ້ຫຼາຍ. ຜູ້ໃດເຮັດໄວຈະໄດ້ຫຼາຍ. ອໍ ໂດຍ. ຜູ້ໃດເຮັດຊ້າຈະໄດ້. ໂອ້ຍ ອ້າຍເຮັດນຳເປັນຫຍັງ ແກ່ມາເຮືອນກ່ອນ ຕົວໄດ້ພື້ນຍ້ອນໄປຈັກອັນນີ້. ບໍ່ລະ ເຮັດນຳໄດ້ບໍ່? ຢາກໄດ້ພື້ນນີ້. ເອົາ ຊິແກ່ເມືອສະຫວັນພຸ້ນ. ເຈົ້າຈ້າງຂ້ອຍ 500,000 ຂ້ອຍເຮັດໃຫ້ເຈົ້າພື້ນນີ້ ນີ້ ຫ້າພື້ນເດ້. ຈ້າງເຈົ້າ 500,000 ໃຫ້ອ້າຍຈ້າງເຈົ້າ ແລ້ວເຈົ້າຊິເອົາພື້ນໃຫ້ອ້າຍເບິດນີ້ເລີຍບໍ່? ບໍ່ ໃຜຊິເອົາເບິດຢູ່ເອີຍ. ຊ່ຳໃດ ໃຫ້ 500,000 ໄດ້ຊ່ຳໃດ? ເອົາ ໄດ້ຊ່ຳໃດ? ຮະ? 10 ທ່ອນ. ໂອ້ຍ ບໍ່ໄຫວ ເວົ້າ. ເອີ 500,000 ໄດ້ 10 ທ່ອນເພິ່ນວ່າ ທ່ອນລະ 50,000 ວ່າດອກເຈົ້າ. ຈຸໄຟມັນກໍຕ້ອງແຫ້ງພຸ້ນ ອັນນີ້ເບິ່ງຊົງນີ້ແມ່ນບໍ່? ແຫ້ງ. ມັນປຽກເຮົາກໍຈຸບໍ່ໄດ້ອີກນີ້. ເອີ ເພາະວ່າທາງນ້ອງໆເພິ່ນບໍ່ໄດ້ໃຊ້ຖ່ານເດ້ພີ່ນ້ອງ ໃຊ້ແຕ່ເຕົາ ໃຊ້ກະຈຸພື້ນ ໃຫ້ກະແຕກໂຄບໆນັ້ນເຈົ້າ. ເອີ ມາເຮັດຂອງໃຜຂອງມັນນະເນາະ ໝາຍໄວ້. ແມ່ນ. ກອງນີ້ກະຂອງໃຜ ນຳຫຼັງນີ້ລະ? ຂອງແມ່. ຂອງແມ່ເຈົ້າ. ໂຕໃດກອງເຈົ້າ? ໂຕນັ້ນຂອງນ້າສາວ ໂຕນີ້ກັບໂຕນີ້. ໂຕນີ້ຂອງເຈົ້າກັບຂ້ອຍນັ່ງນີ້. ແມ່ນ. ພີ່ນ້ອງເອີຍ ລາວໄປແລ້ວ ແມ່ ເອີ ແມ່ແຕ່ງຈິງກໍເອື້ອຍເຈົ້າເນາະ. ແມ່ນ. ເມືອແລ້ວບໍ່? ລາວເມືອແລ້ວບໍ່? ເມືອແລ້ວບໍ່? ເອີ ຍັງຢູ່ ເມືອແລ້ວຊິແບ່ງຂະໜົມໃຫ້. ມາກິນຫຍັງເຈົ້າ ນ້ອງກອງ? ມັກໝົດ ຂະໜົມກໍມັກ. ບໍ່ ມັນຈຶ່ງມີແບບຂອງພິເສດນະ ທີ່ເຮົາມັກກວ່າໝູ່ນະ. ກິນໄດ້ເບິດບໍ່? ກິນໄດ້ໝົດ. ກິນໄດ້ເບິດທຸກຢ່າງ. ສາກກະເບືອຢັນເຮືອລົບ ກິນໄດ້ເບິດ. ນີ້ເອື້ອຍໄດ໋ພີ່ນ້ອງ ເອື້ອຍກັບນ້ອງລາວສອງຄົນລາວ. ຕິດກັບເຈົ້າບໍ່? ແມ່ນ. ເອີ ເອື້ອຍຕິດກັນເລີຍບໍ່? ແມ່ນ. ຕິດກັນ. ເອີ ຜູ້ນີ້ແມ່ແຕ່ງຈິງ ແລະຜູ້ນີ້ນ້ອງສາວລາວ. ໂທລະສັບເຈົ້າຊິເຫ່ຍ. ເອີ ເບິ່ງໃຫ້ຂ້ອຍເບິ່ງນີ້ ຂໍໂທດເດີ ໄດ້ຍິນວ່າໂທລະສັບລາວຢາກເກົ່າ. ໃສຄືຍັງໃໝ່ຢູ່? ມັນດັບເອງມັນ. ຮະ ມັນຢາກຕາຍບໍ່? ໂດຍ. ເອີ ບໍ່ເກົ່າແລ້ວນີ້ ລອກໄວ້ແລ້ວນີ້ ຂ້າງໆມັນນີ້. ແຕ່ດົນ ແຕ່ລະ ເອີ ຄົນຫຸມໄຮເຄື່ອງ ຄົນຫຸມໄຮຂອງ. ມີແຕ່ສອງເຄື່ອງ. ບໍ່ ເອີ ບິນແລ້ວນີ້. ໃຜຊື້ໃຫ້ນີ້ລະ? ຊື້ເອງ. ຊື້ເອງເຈົ້າ. ຈັກແສນນີ້? ແມ່ເຮັດມັນກະໄດ້. ຈັກແສນນີ້? 3 ລ້ານ. ມື້ໜຶ່ງ? ມື້ໜຶ່ງ. 3 ລ້ານປະມານ 4,000 ປາຍ. ໂອ້ຍ ຈົນໂພງແລ້ວມື. ອັນເຮັດອັນນີ້ບໍ່? ເຮັດອັນນີ້ບໍ່? ເບິ່ງ ເຮັດອັນນີ້ແຫຼະ. ປໍ ມືຈົນຊອດເລີຍ. ເອີຍ ໃສ່ສົບມືບໍ່ໄດ້ບໍ່? ໃສ່ສົບມື. ເຮົາຕ້ອງຈັບແຮງມັນຈຶ່ງໄດ້ ໃສ່ແຮງ. ລຳບາກເນາະ ເພື່ອຊິໄດ້ພື້ນນີ້ກໍໄດ້. ພຸ້ນນະ ພຸ້ນນະ ໃສ່ສົບມືມາເລີຍ. ເອົາລະ ຢ່າມັນແຕກຂອງເຈົ້າ ອາດຊິເປັນໂທດເຈົ້າອີກ. ໄປຊື້ໃໝ່ ແຕກໝົດແລ້ວນີ້. ບໍ່ ໃຜນະ ແມ່ນຫຍັງກໍ ຕົ້ມແລ້ວບໍ່? ເອີ ມາ ມາ ເອົາມາ ໝາກສາລີຂາວ ສາລີເຫຼືອງ ເອົາມາໂລດ ເຫຼືອງກໍເອົາ ແຕ່ວ່າຂ້ອຍມັກໝາກສາລີຂາວ. ເຂົາຂາຍວັນນີ້ໝາກສາລີຂາວ. ເອີ ໝາກສາລີ ເອົາມາ ຖົງເທົ່າໃດຫາສາວ? ຖົງ 10,000. ເຫຼືອຈັກຖົງ? ເຫຼືອສີ່ຖົງ. ເອີ ເອົາມາພີ້ ມາຜູ້ດຽວບໍ່? ແມ່ນ ແມ່ນ ສຽງເພິ່ນແມ່ນພຸ້ນວ່າ. ເອີ ມາແຕ່ໃສຫາ? ມາແຕ່ບ້ານໃດ? ມາແຕ່ບ້ານ ບໍ່ຄົບດອກ ບໍ່ຄົບດອກ. ພີ້ມານັ່ງພີ້ ມັນມາອັນນີ້ຊ່ອຍແດ່ ມາເຮັດຫຍັງໂບ່ງຊ່ອຍແດ່. ເຮັດເປັນຢູ່ບໍ່? ເຄີຍເຮັດຢູ່ບໍ່? ເຄີຍ. ເອີ ຢູ່ບ້ານໃດເກາະຈ້າ? ບ້ານສະກີພີນ. ບ້ານສະກີ. ຂາຍຊຸມື້ບໍ່ນ້ອງ? ເອີຍ ໃຫ້ເຈົ້າຖົງໜຶ່ງ ໃຫ້ເຈົ້າຖົງໜຶ່ງນ້ອງ. ກິນມັກບໍ່ໂຕນີ້? ເອີ ປານນັ້ນ. ເຈດີ ປາກ່ອນບໍ່? ເຮັດວຽກກ່ອນເນາະ. ໂອເຄ ບໍ່ປາໄດ້ ອ້າຍຊິເອົາເມືອເດ້. ອ້າຍຊິເອົາເມືອເດ້ ບໍ່ໃຫ້ເດ້ ບໍ່ກິນ ໃຫ້ແລ້ວບໍ່ກິນ. ເຂົ້າເມືອແລ້ວ. ເອີ ແລ້ວຢ່າຢາກນຳຫຼັງເດ້. ຢູ່ສຽບນຳລຳໂພງ. ໂອເຄ 40,000 ເນາະ ສາວເນາະ. ໂອເຄ ມາ ໂອເຄ ເມືອເລີຍບໍ່? ໂອເຄ ບໍ່ທອນກໍຢ່າ. ຂອບໃຈເດີ ຂອບໃຈ ຂອບໃຈ. ພີ່ນ້ອງເອີຍ ມາຊ້ຳຢູ່ນີ້ເລີຍ ແລ້ວກໍຊຶບ ຊຶບ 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 ຊຶບ. ເອົາເມືອກ່ອນໃຫ້ເດັກນ້ອຍ. ໂດຍ ເມືອໂລດເດີ. ປັນກັນ. ໄດ້ຈັກແສນມື້ນີ້? ຂາຍໄດ້ຈັກແສນ? ໄດ້ແສນປາຍ. ໄດ້ແສນປາຍ. ສາລີເຈົ້າເອງບໍ່? ຊື້ຕໍ່ມາອີກ. ໂອ້ຍເນາະ ຂອບໃຈ ຂອບໃຈ. ເອີ ມັນຊື່ທີ່ເຮັດງ່າຍເນາະຫຼະເນາະ. ມັນຊິຊື່ທີ່ເຮັດງ່າຍຢູ່ອັນນີ້. ເຫຼືອໄນ ເຫຼືອໄນ ເມືອເພິ່ນວ່າ ເພິ່ນວ່າຢູ່ເພິ່ນກ່ອນ. ເອົາ ກໍໃຫ້ລາວຢາກເມືອກໍໃຫ້ລາວເມືອກວ່າ. ຢູ່ນີ້ກ່ອນເນາະ. ເມືອໂລດ ເມືອໂລດ ເອີ ເມືອໂລດ ເຊື່ອເຮົານີ້ ເມືອໂລດ. ໄປໂລດ ລາວຢາກເມືອໃຫ້ເດັກນ້ອຍ ລາວຊິຍັງໃຫ້ລາວຢູ່ ລາວຢູ່. ຢ້ານອ້າຍໃຊ່ບໍ່? ບໍ່ໄດ້ຢ້ານ. ໂອ້ ຢ້ານອີ່ຫຍັງ ເນາະ ມີດກໍຢູ່ນຳຕົວເອງເນາະ. ເອີ ດຸອີ່ຫຼີນ້ອງໆເພິ່ນນີ້ ພີ່ນ້ອງເອີຍ. ຢາກໄດ້ມືເປັນໄພ້ຢູ່ເຮືອນເດ້ເນາະ. ເອີ ຢາກໄດ້ມືເປັນນ້ອງໄພ້ຈັກຄົນເດ້. ໃຈດີນະ ຍ້ອນໃຈດີ. ເອີ ໃຜກໍໄດ້ນະ ຄະແນນຢາກ ຄະແນນຂະດອງຢ່າແພງຫຼາຍ. ຂອງມີລາວກໍຢາກຢູ່ນຳແມ່ລາວວ່າ. ຂະດອງ 5 ລ້ານ ເວົ້າກໍບາບລາວ ຄົນມັນງາມໆໜຶ່ງ. ບໍ່ ຂະດອງ 5 ລ້ານ. ເອີ ຂະດອງ 100 ລ້ານເດ້ ເອົ້າ. ໂອ້ 100 ລ້ານກໍແພງໂພດ. ເປັນ 5 ລ້ານ ເປັນ 100 ລ້ານໜຶ່ງແພງ. ເອີ ບໍ່ ມັນກໍ ເຈົ້າກໍເວົ້າໂພດວ່າ ຈັ່ງລາວບໍ່ໄດ້ຜົວ ຄັນເວົ້າຮອດ 100 ລ້ານນະ ເນາະນ້ອງເນາະ. ບໍ່ໄດ້ຜົວຊ້ຳ. ຊິເວົ້າໂພດ. ອີຫຼ້າ ອັນນັ້ນເອື້ອຍເຈົ້າບໍ່? ຫຼານເຈົ້າບໍ່? ຫຼານ. ເອີ. ຜູ້ນັ້ນເອື້ອຍເຈົ້າບໍ່ລະ? ເອື້ອຍໄພ້. ເອື້ອຍໄພ້. ເອີ ເອົາ ໃຫ້ເດັກນ້ອຍມາເອົາໝາກສາລີນີ້ເອື້ອຍ. ຮ້ອງມັນມາເອົາດ້ວຍຫາ. ເອີ ມາເອົາ. ເອີ ເມຍອ້າຍເຈົ້າເນາະ. ແມ່ນ. ໂອເຄ ໂອເຄ. ອັນຜູ້ລາວຢູ່ເຮືອນຫຼັງນັ້ນຕະວ່າ. ໂດຍ. ເຮືອນຫຼັງນີ້ເນາະ. ເອື້ອຍໄພ້ ເອື້ອຍໄພ້. ອ່ະ ລູກກິນຂະໜົມ ອ່ະ ເອົາໃຫ້ເພິ່ນໄດ້ຖົງໜຶ່ງລະ. ອັນນີ້ອ່ະ ແບ່ງກັນນະ. ໄປ ຂອບໃຈເດີ. ຮັລໂຫຼ ຮັລໂຫຼ ພໍດີຊ່ຳລູກສາວອ້າຍນີ້ ຊ່ຳກັນ. ໄປ ຂອບໃຈເດີ. ນ້ອງຢູລິ ນ້ອງຢູລິ. ໂອເຄ ຈັບໄປອີກລູກ ຈັບໄປອີກ. ແຕ່ລູກສາວອ້າຍຊິອ້ວນກວ່ານີ້ ອ້ວນຄືອ້າຍນີ້ແຫຼະ. ຮະ ກໍງາມຄືພໍ່ຫັ້ນແຫຼະເຮີ້ຍ ເວົ້າ. ອ້ວນແຫຼະ ໃຜຊິບໍ່ອ້ວນ. ບໍ່ ນີ້ຈະຈ່ອຍໜຶ່ງນີ້ ນີ້. ເອົ້າ ອັນນີ້ມັນ ຈ່ອຍເປັນໄຂ້. ໂດຍ ໂດຍ ໂດຍ. ຄືພໍ່ມັນຫັ້ນແຫຼະ ພໍ່ມັນແນວໃດກັນແນວນັ້ນແຫຼະ ພໍ່ມັນງາມຜູ້ດຽວ. ໂດຍ. ຮະ ລູກບໍ່ຕຽງສອງຄົນ. ໂດຍ. ເຈັບ ເຈັບ. ຈະດີກໍເກັ່ງຂອງລາວເນາະ ແຕ່ວ່າລາວໃສ່ສົບມືເວີຍ. ນີ້ ພໍແລ້ວເວີຍ. ເຈົ້າມືຊື້. ຮະ ເຈົ້າມືຊື້ເອົາ. ຊື້ຂີ່ລົດຖີບ ແຕ່ຈິງ ຊື້ຂີ່ລົດຖີບບໍ? ເພິ່ນວ່າແນວໃດລະ ເງິນຄ່າລົດຈັກເຈົ້າຈຸບແຫຼະ. ລຸງເຮີມວ່າຈັ່ງໃດ? ເພິ່ນຊິຊື້ລົດຈັກໃຫ້. ຄົນທີ່ຊື້ລົດຈັກໂທມາແລ້ວ. ອ້າຍຜູ້ເພິ່ນຊ່ອຍນະ. ໂດຍ ລົມນຳລາວແລ້ວ. ເພິ່ນຊິຊື້ໃຫ້ບັດນີ້. ໂດຍ ຖ້າຕັ້ງໃຈຮຽນລະວ່າລາວຊິຊື້ໃຫ້. ລາວຊິຊື້ຊຸດນັກຮຽນຫ້າຊຸດ. ຊື້ລົດຈັກໃຫ້ຄົນລະຄັນ. ບໍ່ ຄັນດຽວ. ຄັນດຽວ. ຈັ່ງຊັ້ນບໍ? ບໍ່ແນ່ ຄັນຕັ້ງໃຈຮຽນເພິ່ນຊິຊື້ໃຫ້ຄັນ ຄົນລະຄັນກໍມີ. ເພິ່ນກໍເບິ່ງກ່ອນໃຫ້ວ່າ. ເອີຍ ລຽບຮ້ອຍ ຖືກບໍ່ຫາ? ແຕ່ຜູ້ນີ້ນີ້ຊິບໍ່ທັນແຂງ ອ້າຍເບິ່ງນີ້ ຂັບລົດນີ້ຊິບໍ່ໄດ້ປານໃດນີ້ ແມ່ນບໍ່? ແຕ່ຜູ້ນັ້ນຊິໄດ້ຢູ່. ຂັບລົດຈັກນະ ຄັນລົດຖີບຊິໄດ້ຢູ່ ນ້ອຍໆ ຢ້ອຍໆ ນີ້ ລົດຈັກຢ້ານລາວຄຶງບໍ່ແພ້. ປ້າຈູແຕ່ອາຍຈ້ະ. ນ້ອງກອງໄດ້ໃສ ກໍຄືວ່າຢາກໄດ້ລົດຈັກແລ່ນ ເຈົ້າກໍບອກ ໃຜຊິຊື້ໃຫ້ເຈົ້າ? ຈັກ ບໍ່ເຫັນໃຜຊື້ໃຫ້. ບໍ່ເຫັນໃຜຊື້ໃຫ້ລະ. ເຈົ້າບອກນຳອ້າຍວ່າເຈົ້າຢາກໄດ້ລົດຈັກຕິມື້ນັ້ນກະ? ຢາກໄດ້ເຮືອນ. ເອົ້າ ກໍວ່າ ຢາກໄດ້ເຮືອນກ່ອນ ຈຶ່ງໄດ້ລົດຈັກ. ໄດ້ໝົດ ຖ້າເປັນໄປໄດ້. ແຕ່ຢາກໄດ້ໝົດສອງແລ້ວ ແຕ່ວ່າຢາກໄດ້ເຮືອນມາກກວ່າເນາະ. ໂອເຄ ຢາກໄດ້ເຮືອນມາກກວ່າ. ແມ່ນ ໄດ້ລົດກໍຕ້ອງໄດ້ເຮືອນກ່ອນ. ລົດມັນພາຫາເງິນເດ້ຊັ້ນນະ ພາເຈົ້າໄປໄຮ່ໄປສວນ ພາເຈົ້າໄປໃສກໍຢ່າແຫຼະ ມັນ ພານອນ ພາກິນ. ແຕ່ວ່າຢາກໄດ້ເຮືອນກ່ອນ. ຢາກໄດ້ເຮືອນກ່ອນຕິ? ຢາກໄດ້ເຮືອນກ່ອນ ຈຶ່ງຄ່ອຍມີລົດກໍໄດ້. ລົດເອົານຳຫຼັງກໍໄດ້ ຄ່ອຍຫາ. ຂ້ອຍຖືກເລກກ່ອນເດີ. ເອົາ ບໍ່ໄດ້ຖືກເລກ. ຂ້ອຍຊິຊື້ເສົາເຮືອນມາໃຫ້. ຄ່ອຍເດ້ ໃຫ້ຖືກເລກໄວໆເດີ. ຮະ ເຈົ້າ ອ້າຍກໍຊິຊື້ໃຫ້ຄືກັນ ຄັນອ້າຍຖືກຫຼາຍ 400 ລ້ານ ອ້າຍຊິຊື້ມາໃຫ້. ຊື້ມາໃຫ້ຄົນລະສອງຕົ້ນກໍພໍ. ວ້າວ ເຮັດເຮືອນໃຫ້ແລ້ວເລີຍບໍ? ເຈົ້າຊິເອົາຫຍັງຕອບແທນອ້າຍ ສົມມຸດວ່າອ້າຍເຮັດໃຫ້? ໃຫ້ເປັດ. ເອົາເປັດ ຈັກໂຕ ຈັກໂຕ? ໜຶ່ງໂຕ. ໂອ້ຍ ບໍ່ໄຫວ. 200 ລ້ານ. ໂອ້ ເປັດ 200 ລ້ານ. ແມ່ນເດ້. ນັ່ງກ່ອນກໍໄດ້ລະ ນັ່ງກິນໝາກສາລີ ນັ່ງກິນຂະໜົມກ່ອນ ພັກກ່ອນ. ອີ່ມແລ້ວ. ອີ່ມແລ້ວກໍກິນອີກ ວ່າຊິໄດ້ມີໝູ່ນີ້ ໄດ້ມີໝູ່ອ້ວນນີ້ນະ. ອີ່ມກິນແກງໜໍ່ໄມ້ລຸງເຮີມແລ້ວ. ບໍ່ ແຊບບໍ່ລາວເຮັດກິນ? ແຊບ. ໂອ້ ແຊບໄດ໋ລາວເຮັດ ແມ່ນລາວເຮັດ ໂອ້ ສຸດຍອດ ເພິ່ນເຮັດເປັນພໍ່ຄົວຮະ ເຮັດຫຍັງກໍແຊບເບິດລາວຮະ. ເພິ່ນເຄີຍໄປເຮັດງານຢູ່ໄທເດ້. ໂດຍ ເພິ່ນເຄີຍເປັນເຊຟຢູ່ຮ້ານອາຫານ ແລ້ວເຮັດເປັນບາດນີ້ ວິທີປຸງ ວິທີຫັ້ນນັ້ນໂນ່ນນີ້ນະ ໄດ້ເບິດເລີຍລາວ. ແຊບລະແກງໜໍ່ໄມ້ນະ. ບໍ່ ບໍ່ໄດ້ຄືກັນບໍ່ກັບຊຸມເຈົ້າແກງ? ບໍ່ຄືກັນ. ບໍ່ຄືເລີຍເນາະ. ຂ້ອຍກໍແຊບຄືກັນ ກິນແຊບຂ້ອຍນະ ແຕ່ວ່າເຮັດບໍ່ແຊບ ແຕ່ກິນແຊບ. ເຈົ້າບໍ່ເຮັດ ເຈົ້າເຮັດກິນນະ. ນ້ອງ ໄດ້ຖ່າຍອັນໜຶ່ງເພີ່ມ ຈັກສາມຄລິບ ແລ້ວກໍຕັດຕໍ່. ບໍ່ ອັນນັ້ນບໍ່ ຖ່າຍແລ້ວອັດ ຖ່າຍແລ້ວກໍອັດ. ເຊີໄພແລ້ວ ເຊີໄພເງິນເຈົ້າແລ້ວເນາະ ເງິນເຈົ້າໄດ້ແລ້ວເນາະ. ໄດ້ແລ້ວ. ມື້ວານນີ້ບໍ່? ແມ່ນ. ອ່ານບໍ່ເປັນ. ໄປຊື້ຫຍັງຫາ ໄປຊື້ຫຍັງຫາ? ຍັງບໍ່ໄດ້ຊື້ຫຍັງ. ກະໂຮມເຮັດເຮືອນແຫຼະ. ໂຮມເຮັດເຮືອນ ຊິເຮັດໄຮ່ນີ້ ໃຫ້ເຂົາໄຖໄຮ່ໃຫ້ ເພາະດິນປູກເຂົ້າ. ປູກເຂົ້າ ປູກມັນຕົວເນາະ. ປູກເຂົ້າ. ປີນີ້ບໍ່? ປີນີ້. ເພິ່ນຊິພອດດິນໃຫ້. ໂດຍ. ດິນຢູ່ໄຮ່ເຈົ້າພຸ້ນນະ? ແມ່ນ ຕິດກັບສວນກ້ວຍ. ອໍ ໃກ້ໆນີ້. ໂດຍ ໃກ້ນີ້. ບໍ່ປູກມັນແຫຼະ? ປູກເຂົ້າ. ປູກເຂົ້າເອົາ. ແມ່ນ. ເອົາ ມັນກໍມີຢູ່ ມັນບໍ່ຕາຍບໍ່? ບໍ່ມີລຳມັນແລ້ວ. ອໍ ມັນມີດິນວ່າງຢູ່ທາງຫຼັງບໍ່? ແມ່ນ. ວ່າຈະມາໄປໄຖຕົວມັນນີ້ກໍບໍ່ວ່າຕິ. ບໍ່ແມ່ນ. ອໍ ມັນມີຕ່າງຫາກອີກບໍ່? ມີຕ່າງຫາກ. ໂດຍ ໂດຍ ໂດຍ. ມີເງິນແລ້ວຊິໄປບຸກເບີກໃໝ່. ໂດຍ. ແລ້ວປູກເຂົ້າ. ໃຈດີ ພີ່ນ້ອງເອີຍ. ໂອ້ ໝົດຈິງຊິແລ້ວວ່າ ຂ້ອຍເປັນຊົ່ວໂມງຍັງບໍ່ທັນແລ້ວ. ອັນລຳດຽວລົບໄປລົບມາຢູ່ຕິ. ໂອ້ຍ ຊ່ຳຊິຖູ ຖູ ເອີຍ. ໂອເຄ ເຈົ້າມາອັນນີ້ກ່ອນ ໄປນັ່ງກ່ອນ ນັ່ງກ່ອນ ມານັ່ງກິນຂະໜົມກ່ອນລະ ມານັ່ງກິນເຂົ້າຕົ້ມຂະໜົມກ່ອນມາ. ອ້າຍຊິເມືອປະແລ້ວ ມາຄຸຍນຳອ້າຍນີ້. ແປະແປະຕາ ແລ້ວຊິຄິດຮອດອ້າຍໃດ ແລ້ວຊິຄິດຮອດຂ້ອຍໃດ. ເສີບ. ລົດເອົານັ້ນໄດ້. ລົດຖີບເຮັດຫຍັງ? ລົດຖີບມື້ນັ້ນໃຫ້ໃຜບໍ່? ລົດຖີບກະພອງກັບລົດໄຟຟ້າຫະ. ໂພດນະ ໃຫ້ຄົນຢູ່ບ້ານວັງຄູນ. ຈັກບໍ່ບ້ານວັງຄູນ? ຮູ້ຈັກ ແຕ່ບໍ່ເຄີຍໄປ. ເອົ້າ ຮູ້ຈັກແຕ່ຊື່. ເຈົ້າບໍ່ຢາກຂະໜົມບໍ່? ບໍ່ມັກກິນຂອງຫວານບໍ່ເຈົ້າ? ກິນ. ບໍ່ມັກຂອງຫວານ. ມັກແລ້ວຂອງຫວານ ໃຜຊິບໍ່ມັກ? ບາງຄົນບໍ່ມັກໃດ ບໍ່ກິນເລີຍ ກິນໄດ້ເລັກນ້ອຍ ຂອງຫວານ. ຢ່າງເຊັ່ນ ບ່າວບຸນບ້ານປ່ານີ້ບໍ່ມັກ ເພິ່ນບໍ່ກິນປານໃດຂອງຫວານ. ແຕ່ທີ່ເຫັນມັກໆກິນນີ້ ນີ້ ຜູ້ນ້ອຍໆນີ້ ກັບນ້ອງແຕງຈິງຫັ້ນ ເພິ່ນກິນພວບພຽບ ພວບພຽບເລີຍ ແປັບດຽວກິນເບິດ. ຍອມໃຈນະ. ບໍ່ໄດ້ເຮັດຫຍັງຢູ່ໃສບໍ່ເຈົ້າ? ກໍດຽວນີ້ມີແຕ່ເຮັດອັນນີ້ບໍ່? ເຮັດອັນນີ້ ເຮັດອັນນີ້ແລ້ວກໍ ອັນ ແລ້ວກໍຢາ ຢາ ແລ້ວກໍວ່າຊິໄປທາງສວນກ້ວຍອີກ. ສວນ ໄປຢູ່ໃສສວນກ້ວຍເຈົ້ານະ? ນີ້ເດ້ ຕິດກັບສວນມັນ. ອັນນີ້ຄືເຫັນແບບນີ້ ບາງຄົນວ່ານ້ອງເພິ່ນຄືນັ້ນໂນ່ນນີ້ ແຕ່ ຕົວນັ້ນບໍ່? ໂດຍ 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 ຄືເພິ່ນຫາກະອາບນ້ຳແລ້ວເດ້ນີ້ ພີ່ນ້ອງ ຫາກະອາບນ້ຳຢາກິນນີ້ ຕະກີ້ກໍມອມແມມທຶກແລ້ວ ພາກັນເຮັດອັນນີ້. ໂອ້ ຢ່າຖືກຫົວນ້າສາວໄດ້ລະ ມັນມື່ນແລ້ວນະ ຍົກຂຶ້ນສູງແທ້. ຕາແມ່. ພີ່ມານັ່ງກິນຂະໜົມນຳລຸງພີ້ມາ ນຳລຸງລີພີ້. ເອີ້ນລຸງບໍ່ໄດ້ບໍ່? ຍັງບໍ່ທັນເຖົ້າເລີຍ. ບໍ່ທັນເຖົ້າບໍ່? ລຸງເຮີມຄືຮ້ອງລາວລຸງຊະ. ອ້າວ ລາວອາຍຸ 40 ແລ້ວ. 40 ລາວກໍຍັງໜຸ່ມຢູ່ໃດ໋. ໜຸ່ມ ແຕ່ລາວໃຫ້ເອີ້ນລຸງ. ລາວເປັນລຸ້ນລຸງເດ້. ຂ້ອຍເອີ້ນລຸງກໍໄດ້ ຊິເປັນຫຍັງ? ຂ້ອຍກໍ ອາຍຸ 29. ຂ້ອຍກໍເຖົ້າແລ້ວ. ພີ່ໃຈດີຢູ່ພີ່. ນ້າບ່າວ ນ້າສາວ ບໍ່? ລາວຮ້າຍແລ້ວ. ລາວບໍ່ຮ້າຍລາວນະ. ລາວໃຈດີຢູ່ດອກລຸງນະ. ຫັນໜ້າມາຫາຂ້ອຍພີ້ ຫັນໜ້າມາຫາລຸງລີພີ້. ນັ່ງລົງນີ້ ນັ່ງໃກ້ໆນ້າສາວເຈົ້ານີ້ ນັ່ງລົງໂລດ. ຂ້ອຍຊິນັ່ງຫັນຫຼັງໃສ່ຂ້ອຍບໍ່ຊະ? ພີ້ ນັ່ງຫັນໜ້າມາພີ້. ນັ່ງຫັນໜ້າມາ. ຂ້ອຍເວົ້າພາສາລາວບໍ່ເປັນນັ້ນນະ. ອ້າວ ບໍ່ເປັນ ບໍ່ເປັນ. ເພິ່ນເວົ້າມື້ນັ້ນເດ້ ຍັງຈື່ຢູ່. ເວົ້າຫຍອກ ອ້າຍເວົ້າຫຍອກຊື່ໆ. ເອົາ ອັນນີ້ ເອົາ ເອົາ ແກະໃຫ້ ເອົາຈານ ກິນ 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 ກິນ. ແກະໝົກເຮັດ ຫຼານກັນນະສາວ. ເອົາລະ ເຈົ້າບໍ່ກິນໄດ້ເສຍໃຈໄດ້ ແກະໃຫ້ນີ້. ເອີ ເຈົ້າຕ້ອງກິນ. ລ້ຽງ ປະກ່ອນ ບໍ່ ອ້າຍແກະແລ້ວນີ້. ບໍ່ ເຈົ້າຕ້ອງກິນ. ເອີ ມາພີ້ ມານັ່ງພັກຄຸຍນຳກັນກ່ອນ. ອ້າຍຊິເມືອປະເລີຍ ນັ່ງລົງ. ຂອບໃຈ. ຖືກບັງຄັບ ຈັ່ງໃດກໍຕ້ອງກິນ. ບໍ່ແຊບບໍ່? ມັນບໍ່ແຊບບໍ່ ຫຼືຈັ່ງໃດ? ບໍ່ມັກ. ຮະ? ເຈົ້າມັກຫຍັງ? ລ້ຽງ ເຈົ້າ ລ້ຽງບໍ່ມັກຂອງຫວານ. ເຈົ້າມັກຫຍັງຊະ? ຂ້ອຍບໍ່ມັກມັນ ກໍຮັບ ເມາະ ຂອງຫວານ ໃຫ້ຜູ້ນີ້ກິນ. ມັກກິນຕຳບັກຫຸ່ງວ່າມັນ ມັກກິນຕຳບັກຫຸ່ງ ມັກແນວສົ້ມໆ ແມ່ນ. ໂອ້ ມັກແນວແພງແທ້. ມັກແນວແພງເນາະ ມັນແຊບ. ຈານໜຶ່ງເປັນ 70-80 ເປັນແສນພຸ້ນເດ້ ຕຳທະເລ ນີ້ ເພີ່ມຊື້ມາໃຫ້ຈານ ບໍ່ ບໍ່ໄດ້ແມ່ນຖືກໆເດ້ນັ້ນລະເອີຍ. ກິນຕຳໝີ່ຊິບໍ່ໄດ້ບໍ່? ໄດ້. ເອີ ເພິ່ນບໍ່ມັກອີ່ຫຼີ. ເສຍໃຈ. ເອີ ຫຍອກນ້ອງໆເພິ່ນ. ພໍບໍ່ ພໍບໍ່ລະ ພໍບໍ່? ພໍແລ້ວ. ແຊບເບິດແລ້ວບໍ່ນະ? ນັ້ນແມ່ນຈະສະໄລ ເບິດແລ້ວ. ເອີ ເອົາໃຫ້ແມ່ຕູ້ ແມ່ຕູ້ອະ ອັນນີ້ ສາລີ ເຈົ້າກິນບໍ່ສາລີ? ເອົາໄປໃຫ້ພໍ່ຕູ້ຈ່ານີ້ ແມ່ນລະວະ ຈ່າໄດ້ກິນແຕ່ວ່າ ບໍ່ເປັນຫຍັງ ເຮົາບໍ່ຕ້ອງຫ່ວງ ເຮົາຕຸ້ຍເລີຍ ເຮົາກິນຍາມໃດກໍໄດ້ດອກ ບໍ່ຍາກ. ເຈົ້າກິນຫຍັງຕຸ້ຍບໍ່? ຮະ? ກິນເຂົ້າທຳມະດານີ້ໄດ້ລະ. ກິນເຂົ້າຄືຕຸ້ຍ. ອ້າຍເປັນຄົນມັກກິນຂອງຫວານ. ຂອງຫວານຄືຄົນນີ້ ຂອງຫວານຂອງມັນ. ພໍ່ອ້າຍອ້ວນ. ຮະ? ພໍ່ອ້າຍເປັນຄົນຕຸ້ຍ. ອ້າຍໄດ້ແນວພໍ່ ແຕ່ວ່າເພິ່ນເສຍແລ້ວ ເພິ່ນເສຍແລ້ວ. ເອີ ແມ່ອ້າຍໄດ້ຍິນຂ່າວບໍ່ສະບາຍ. ໂດຍ ເພິ່ນບໍ່ສະບາຍ ເພິ່ນມາແລ້ວ ເຂົ້າໆອອກໆ. ບໍ່ຕຽງລາວຊິໄດ້ແນວແມ່ ບໍ່ຕຽງລາວບໍ່ຢາກຕຸ້ຍປານໃດ. ອ້າຍນີ້ຕຸ້ຍ. ໄດ້ແນວພໍ່ ຂ້ອຍໄດ້ແນວພໍ່ຂ້ອຍນະ. ຄັນແບ່ງໄດ້ນີ້ຢາກແບ່ງໃຫ້ຜູ້ນີ້ເດ ນີ້ ຜູ້ນີ້ນີ້ກໍພໍດີແລ້ວ ເຈົ້າກໍພໍໄດ້ແລ້ວ. ຈ່ອຍ ຜູ້ນີ້ນ້ອຍໂພດ ຍັງຈ່ອຍຢູ່ບໍ່? ຈ່ອຍ ຢາກໄດ້ຕຸ້ຍເນາະ. ເອົາຈັກໂລ? ກິນແຕ່ຕຸ້ຍເນາະ. ຢ່າງນັ້ນ ຄັນແບ່ງໃຫ້ໄດ້ນີ້ ປຶບ ຢາກໄດ້ອີກຈັກໂລ? ໃສ່ເສື້ອເບົາຈັນເລີຍ. ຢາກໄດ້ຈັກໂລ? ຢາກໄດ້ ແບ່ງນຳແຕ່ 5 ໂລກໍພໍແລ້ວ. ແບ່ງເອົານຳ 5 ໂລພໍ. ແບ່ງໄດ້ເດ້ ຊິແບ່ງໄດ້ນີ້ເນາະ. ຈັກໂລເຈົ້າຕອນນີ້? ຈັກ ຍັງບໍ່ໄດ້ ບໍ່ ເກັ່ງແຕ່ 50. ປະມານ 50 ນີ້ 60 ບໍ່? ປານຊິໄດ້ ບໍ່ໄດ້ ພໍດີງາມ ຊ່ຳເຈົ້ານຳ ບໍ່ຕຸ້ຍບໍ່ຈ່ອຍໄດ້ແລ້ວ. 50 49 ຊ່ຳ ມາລະ ກິນຂະໜົມນະ. ແຕ່ໝົດກິນວ່າຊິ ໃສ່ເສື້ອບໍ່ຈັນບໍ່ ມາໃຊ້ອັນນັ້ນນະ. ບໍ່ຈັນມາໃຫ້. ເອີຍ ໃສ່ເສື້ອອ້າຍ. ອ້າຍບໍ່ໄດ້ມີເສື້ອ ເສື້ອບໍ່ຕຽງ. ເອີ ເສື້ອບໍ່ຕຽງມີຢູ່ ເສື້ອມີແຕ່ໂຕນີ້ນະ ບໍ່ຊິແກະໃຫ້. ບໍ່ ອຶງລຶງເດ້ເຈົ້າ. ສະບາຍດີລະ. ສະບາຍດີ. ໂອ້ ໃສ່ເສື້ອບໍ່ຈັນລາວມາໃຫ້ຕອນໃດຫື? ຕອນເຊົ້າ ເອີ ຕອນທ່ຽງ ຕອນທ່ຽງ. ເອີ ພີ່ນ້ອງເອີຍ ຂ້ອຍເຊື່ອໂລດນີ້ ນີ້ ປະມານ 2 ນາທີເບິດໂຕນີ້. ກິນໆ ລະ ກິນໆ ອ້ວນເປັນໝູ່ຂ້ອຍແດ່ ຂ້ອຍຊິມີແນວເວົ້ານີ້. ອ້ວນເດ້ສອງຄົນນີ້. ໂອ້ຍ ມາອາຈານ ກິນຂະໜົມມາ. ຄິດວ່າ 2 ນາທີໝົດບໍ່? ນາທີດຽວບໍ່? ເພງໃຫ້ຟັງແດ່. ໃນຊີວິດສັນ. ເອົາເພງມ່ວນໆ ເພງຍາວໆແດ່ເລີຍ. ວ່າຮ້ອງບໍ່ໄດ້. ເອົາຮ້ອງໄດ້. ເພງບໍ່ໄດ້ ສູ້ເຈົ້າບໍ່ໄດ້. ຄືສູ້ຂ້ອຍບໍ່ໄດ້ ສຽງເຈົ້າກັບເບົາຫຼີມ່ວນ. ໂດຍ ສະບາຍດີເດີພີ່ນ້ອງເດີ. ໄວ້ໜ້າໄວ້. ນີ້ກໍບໍ່ມີຄຳວ່າຕຸ້ຍຈັກເທື່ອນີ້ກະ. ຄົນດີເນາະ. ຊິກິນຢາເດ້. ລາວ 30 ປາຍແລ້ວນີ້ກະ. ຮະ? ຊິເຖົ້າແລ້ວເດ້ ແຕ່ວ່າລາວຍັງໜຸ່ມຢູ່ ຄົນຕົວນ້ອຍເດ້ ນານເຖົ້າອັນນີ້ກະ. ລູກສອງສາມຄົນແຫຼະ. ຮະ? ເອີຍ ລູກຂ້ອຍຊ່ຳເຈົ້າແລ້ວ. ເອີ ມາເອົາລູກສາວລາວຊ່ຳຜູ້ນີ້ບໍ່ ຫຼືຜູ້ນີ້? ຊ່ຳຜູ້ລ້ຽງນີ້ເນາະ. ໃຫຍ່ແລ້ວລະລູກລາວຫັ້ນ. ເອີ ລູກຜູ້ນີ້ ລູກຜູ້ນີ້ ນີ້ ອາຍຸ 14 ປີ 15 ປີແລ້ວ. ຮະ ຊ່ຳເຈົ້າພີ້ ກວ່າແຕ່ງຈິງອີກ. ສູງ ເປັນຜູ້ສາວ ຫຸ່ນດີ ເປັນຜູ້ສາວແລ້ວ. ຮະ ຫຸ່ນດີ ຫຸ່ນດີ. ເປັນໄງລົດໄຟຟ້າໂອເຄບໍ່ລະ? ເອີຍ ບໍ່ມີໄຟ. ໂອ້ຍເນາະ ສາດລຳບາກ ມີລົດກໍບໍ່ມີໄຟ ບໍ່ໄດ້ຂີ່ຄືເກົ່າ ບາດຈອດໄວ້ຊື່ບໍ່? ຂີ່ລົດຖີບນີ້ ລົດຖີບມັນຖືກຕ້ອງແລ້ວ. ແນ່ ຂອງພີ່ ດຶງອັນນັ້ນລົງມາເນາະ. ຈັກຊິດີໃຈ ຈັກຊິເສຍໃຈເນາະ. ເສຍໃຈດີກວ່າ ເຈົ້າວ່າບໍ່? ເອີ ໄຟກໍຕ້ອງໃຊ້ ຄືເຈົ້າເວົ້າເນາະ ໝໍ້ແບ່ງເນາະ. ໝໍ້ແບ່ງຕົວນ້ອຍນັ້ນໄດ້ຢູ່. ມີແຕ່ໃສ່ໝໍ້ແບ່ງ ໝໍ້ແບ່ງນ້ອຍ ແພງຢູ່. ແລ້ວສ່ອງໄຟອອກ ບໍ່ ເຂົາວ່າສ່ອງ ອະຮ່ອຍ ມັນກໍກຸ້ງອະຮ່ອຍ ໂອ້ຍ ລາວ ໂອ້ຍ ເປັນຫຍັງນີ້ ຕາຍ ອະຮ່ອຍ ຢູ່ພຸ້ນຈະພໍລາວ ລາວວ່າ ພໍ ໄອ້ເລື່ອງຍ່າງກັນແລ້ວ ຄົງຫຼາຍ ເອົາຄໍຮ້ອງເນາະ. ມັນເອື້ອມຂຶ້ນເລີຍ ໄກ່ນັ້ນເນາະ ມັນເອື້ອມຂຶ້ນ ໄກ່ເນາະ ໄກ່ມັນຍັງຄາຄໍເລີຍ. ຖ້າໄດ້ຍິນສຽງທ້ອງຮ້ອງນີ້ ເອົາຂະໜົມມາແລ້ວນີ້. ເອົາ ຍັງວ່າຫິວຫັ້ນດອກ. ອໍ ມັນມັກໝາກກ້ວຍ. ຖົງທີສອງບໍ່ເນາະ. ອາຈານລາວນະກິນຈົນເວົ້າບໍ່ໄດ້. ເອົານີ້ ລ້ຽງໝາຫຼາຍເນາະ ເທື່ອລະເນາະ. ອັນນີ້ ຂອງຫວານຂອງມັນ. ບໍ່ຢາກກິນ. ຢ້ານ ເຈົ້າໄປໃສ່ມືໃຫ້ເນາະ ມັນກໍຢ້ານແລ້ວບໍ? ຜູ້ນັ້ນລະກິນ. ປະ ສົມຄວນແກ່ເວລາ ມີແຕ່ຊິອອກເມືອປະນ້ອງໆເພິ່ນແລ້ວ ບັດນີ້ມັນຄ່ຳແລ້ວ. ໄອ້ເມືອປະເດີ. ເຈົ້າຊິຮອດບ້ານ. ແມ່ນ ປະມານ ໄປຊິຮອດຊີໂນ ປະມານ 6 ໂມງ 3 ບໍ່ 8 ໂມງ 9 ໂມງພຸ້ນຈັກ. 3 ທຸ່ມ ເພິ່ນເຕີບແລ້ວນີ້. ເອີ ຍິ່ງຄ່ຳແລ້ວພີ່ນ້ອງເອີຍເນາະ. ເດີນທາງ ຢ່າຄິດຮອດຂ້ອຍເດີ. ເມືອກັນເດີ. ແລ້ວມີຄົນໄຫ້ນຳໄດ້ບໍ່ລີ້? ໂອ້ຍ ເວົ້າຄືຊິດອກ. ດຽວຊິເອົາໄຂ່ໃຫ້ນ້ອງໆເພິ່ນກ່ອນ. ຍັງຢູ່ບໍ່ໄຂ່ຂ້ອຍໃຫ້ເຈົ້າ? ໝົດແລ້ວ. ຮຽບຮ້ອຍ. ເບິດມື້ນີ້ບໍ່ ຫຼືເບິດມື້ວານ? ໝົດມື້ວານ. ຄືວ່າລາວຕົ້ມໃຫ້ແຕ່ເຮົາກິນມື້ນັ້ນກະເປັນ 10 ໜ່ວຍພຸ້ນເດ້ ພີ່ນ້ອງເອີຍ. ມາແຕ່ລະເທື່ອເນາະ ຕ້ອງກິນຕົ້ມໄຂ່ເນາະ. ແມ່ນ. ສີ່ສາວພີ່ນ້ອງເອີຍ ໜຶ່ງສາວ ສອງສາວ ສາມສາວ ພີ່ນ້ອງຊະ ບໍ່ເວົ້າກໍຢ່ານະສາວນະ ມັນຄ້າຍໆ ພີ່ນ້ອງເນາະ. ສີ່ພີ່ນ້ອງ ໄລ່ເລ່ຍກັນແຫຼະ. ຫົວພຽງຫົວກັນພີ່ນ້ອງເອີຍ. ໄປ ຂ້ອຍຫານີ້. ໄປ ນ້ອງກອງກໍໄດ້ ໄມຢູ່ນຳຄໍເຈົ້າ. ໃຫ້ນ້ອງໄປອາບນ້ຳຊະໄປ ໃຜຍັງບໍ່ທັນອາບນ້ຳ. ລ້ຽງອັນຍັງບໍ່ທັນອາບນ້ຳ. ຄິດວ່າອາບແບບ ອາບແລ້ວນັ້ນນະ. ບໍ່ ກີ້ນີ້ລາວອັນນີ້ເດ້ ບໍ່ ຍັງຄາຄົນອາບຢູ່ ຍັງຄາຄົນອາບຢູ່ ກໍເລີຍບໍ່ໄດ້ອາບກ່ອນ. ໂອ້ຍ ໝາເບິ່ງນີ້ ຄວາມເພິ່ນດື້ນະ 91 ນະ ມັນຄືມັກເນາະ. ບໍ່ ໝາກັບລົດນີ້ມັກເລີຍ. ເອີ ມັກແຄ່ຕີນມັນນີ້. ຄືແບບຖ້າເພິ່ນໄດ້ໃສ່ແລ້ວເພິ່ນສະໃຈແລ້ວມັນ ຖ້າເພິ່ນໄດ້ໃສ່ໃນຕີນນະ. ເຮີ້ຍ ມັນຄືມີແບບນີ້ຫວາ? ໄຂ່ຄືຄົນລະສີນີ້ ໄຂ່ປິດສະໜາ. ຫ້ວຍ ຫ້ວຍ ເດ້ ອັນນີ້ກໍ ເອົ້າ ໄຂ່ປອມ. ເວົ້າໄປ ເອົ້າ ໄຂ່ປອມແລ້ວນີ້. ດຽວ ເອົາໄຂ່ປອມໃສ່ ຂອງແທ້. ເວົ້າ ໂອ້ຍ ມັນໄຂ່ຫັ້ນແຫຼະ ແຕ່ວ່າ ສີ ມັນຄົນລະສີ ສີມັນຊື່ໆ ພີ່ນ້ອງເອີຍ. ຂໍໃຫ້ສອງແຜງເດີ. ໂດຍ ເອົາໄວ້ສູ່ ປັນກັນນີ້ແຫຼະ ລູກຫຼານນ້ອງແຕງຈິງ ນ້ອງຫຍັງກິນນຳມາ ນັ້ນກໍຮ້ອງປັນກັນແບ່ງກັນເດີ. ໂດຍ ໂດຍ. ເອີ ເດີນທາງ ລອງທຸບເບິ່ງ ຄັນວ່າມັນປອມກໍໄດ້. ເອົາໃໝ່ບໍ່? ຕົ້ມກ່ອນ. ເອີ ໂດຍ ເອົາເມືອປະກ່ອນບັດນີ້ເດີ ໂຊກດີ ຢູ່ດີມີແຮງ. ເຈົ້າ ເຈົ້າ ເອີ ໄປໂລດ ໄປທອດ ໄປຕົ້ມ ໄປຂົ້ວກິນ ແລ້ວແຕ່. ໂອເຄ ພີ່ນ້ອງ ມາຄຸຍນຳ ໄຂ່ຂອງແທ້ໄດ້ຂ້ອຍນະ ເຈັບຈີດ. ໂອເຄ ມາຄຸຍນຳສີ່ສາວເພິ່ນ ພີ່ນ້ອງເອີຍ ມາລ່ຳມາລາເພິ່ນ ແລ້ວກະຂໍໂຕເດີນທາງກ່ອນ ບ່າວລີກໍໄດ້ບັດນີ້. ທາງນ້ອງກອງ ນ້ອງລຽງ ນ້ອງແຕງຈິງ ນ້ອງໃຈດີ ກໍຢູ່ນຳກັນນີ້ແຫຼະ ເປັນເຄສໃໝ່ປ້າຍແດງທີ່ເຮົາຮູ້ຈັກກັນ ບໍ່ທັນພໍເດືອນ ພີ່ນ້ອງເອີຍ. ແລ້ວກະພໍ່ແມ່ພີ່ນ້ອງກຳລັງໃຫ້ຄວາມສົນໃຈ ແລ້ວກະໃຫ້ການຊ່ວຍເຫຼືອມາແດ່ແລ້ວ ເປັນແນວຢູ່ແນວກິນ ເປັນເງິນເປັນທອງແດ່ ນ້ອງໆເພິ່ນກະຄວາມຝັນກໍແຕກຕ່າງກັນໄປຫຼາຍຢ່າງ. ຄືທາງນ້ອງກອງນີ້ກໍເພິ່ນວ່າຢາກໄດ້ເຮືອນ ລົດກໍຢາກໄດ້ຢູ່ດອກ ແຕ່ວ່າຢາກໄດ້ເຮືອນຢູ່ກ່ອນວ່າຊັ້ນ ຢາກໄດ້ເຮືອນເປັນຂອງຕົວເອງ. ຄືທາງນ້ອງໆເພິ່ນນີ້ມີການສຶກສາ ເພິ່ນກໍຢາກໄດ້ລົດ ຢາກໄດ້ລົດ ຕ່າງຄົນຕ່າງຢາກໄດ້ລົດ. ທາງສາມສາວຄົນນີ້ ນ້ອງໃຈດີ ນ້ອງລ້ຽງ ນ້ອງແຕງຈິງນີ້ຢາກໄດ້ລົດມໍເຕີໄຊ ພໍໄດ້ໄປຮຽນຢູ່ ມ. ວ່າຊັ້ນ. ລົດໄຟຟ້າກໍໂອເຄຢູ່ ແຕ່ວ່າບໍ່ມີໄຟສາກບັດນີ້ ຈັກຊິເຮັດ. ຢູ່ດີມີແຮງ ເຈີກັນໃໝ່ພີ່ນ້ອງ ບາຍບາຍ. ໂດຍ ສະບາຍດີເຈົ້າ. ໃຊ່ ປິດບໍ່ໄດ້.